ກໍເຮັດແລ້ວ ທຸກຄົນຈະມາຫຍິບໝາກເບັງ ກິນເຂົ້າຮ່ວມກັນ. ນັ່ງຊ້ອນກັນຢູ່ຈັ່ງໃດ ເອົາເຂົ້າໄປອີກນີ້. ເພິ່ນກໍຈະລຽນໄວ້ເປັນຊັ້ນເປັນຊັ້ນ ແລະ ຈະມີຄົນນັ່ງໃນພາມໄວ້ຄົນໜຶ່ງ. ຕົກມາໃນກົມ ກໍຈະກິນເຂົ້າຮ່ວມກັນ. ເຂົ້ານີ້ຄື ແລະ ໃນຕອນນີ້ກ່ອນທີ່ຈະເຂົ້າພິທີບວງສວງ ພຸ້ນ ກິນນ້ຳ ຈະມີໝໍແຄນ ເປົ່າແຄນ ເອົາໂຕງຸ້ມ ໂຕຕັ້ງ ແລະ ແມ່ນາງ ແມ່ນາງກໍຈະເປັນນາງສົດທີ່ຈະເປັນຜູ້ເຮັດພິທີໃນການບວງສວງໃນຄືນນີ້. ທຸກຄົນຈະມີສິ່ງສັກສິດ ມີສິ່ງສັກສິດ ແລະ ກໍຈະໄດ້ອອກມາຟ້ອນລຳ. ເຄີຍເຫັນ ແຕ່ລະຄົນຈະມີຂອງຮັກສາເປັນຂອງຕົນເອງ. ບາງຄົນກໍຈະມີຂອງຮັກສາຜູ້ອື່ນມາຢູ່ນຳ ແລະ ລູກລ້ຽງທຸກຄົນຈະຖືເຄື່ອງນຸ່ງຫອມຂອງຕົນມາໃຫ້ແມ່ນາງໃຊ້ໃນຍາມທີ່ຂອງຕົນເອງບໍ່ຖື. ແລະ ໃນທີ່ສຸດກໍມີຂອງແມ່ນາງ ຂອງແມ່ນາງ ນີ້ເປັນສິ່ງທີ່ສືບທອດກັນມາຫຼາຍຊົ່ວຄົນແລ້ວ. ເປັນພິທີທີ່ເຮັດເພື່ອຄວາມສະບາຍໃຈຂອງຜູ້ຄົນທີ່ນັບຖື. ບາງຄົນອາດຈະເຈັບປ່ວຍ ປ່ວຍມາດົນ ແຕ່ທ່ານໝໍຄົງກໍຈະຫາຍເປັນປົກກະຕິ ແຕ່ວ່າ 3 ປີຈະຈັດຂຶ້ນເທື່ອໜຶ່ງໃນການບວງສວງ. ພິທີບາງບ່ອນອາດຈະເປັນການບວງສວງແຄ່ຕອນກາງຄືນ ຫຼືວ່າຕອນກາງເວັນ, ແຕ່ວ່າຢູ່ບ້ານຂ້ອຍແມ່ນມີທັງກາງຄືນ ແລະ ກາງເວັນ, ແຕ່ວ່າຕອນກາງເວັນ ຕອນເວລາ 18 ໂມງຄ່ອຍເຮັດມາ. ການຕົກແຕ່ງໃນການບວງສວງຈະມີຢູ່ສອງແບບ ຄືແບບໜຶ່ງ ຄືການປູຜາ ການຕົກແຕ່ງຂາວ ແບບທີສອງ ເປັນການບວງສວງ ກໍຈະເລີ່ມເກັບມ້ຽນພາມໃຫ້ຮຽບຮ້ອຍ ເຊິ່ງມ້ຽນພາມແມ່ນຈະບໍ່ມີການຈົ່ງໄວ້ໃຫ້ເກັບມື້ຕໍ່ໄປ ແມ່ນຈະເຮັດໃຫ້ແປງເບິດໃນມື້ນັ້ນ. ຕອນນີ້ເປັນການບວງສວງທີ່ຈະເຮັດພິທີ ພິທີທີ່ໃຫຍ່ທີ່ສຸດແມ່ນການທີ່ເປັນແມ່ນາງ. ຕອນນີ້ເປັນຕອນທີ່ເພິ່ນຈະໄປຫາຍິງນົກເປົ່າເຜິ້ງ ແລ້ວກໍຫາຊ້າງຫາໄກ່ມາຊົນກັນ. ມັນຈະມີຕອນປານຂ້າງໜ້າສາກ ຊ້າງຢູ່ໃສລະຄືບໍ່ມີ? ໃຜຊິໄປເປັນຊ້າງ? ນັ້ນອີເລີຍຢູ່ກັບປະກົດ. ຊ້າງໃຫຍ່ ພຸ້ນໄປໃສລະຊ້າງໃຫຍ່. ງາມໃດເດ້ ງາມຈ້າ ງາມຫຼາຍກວ່າເຈົ້າຍ່າ ຈັກມາເຮັດກັນດາ ຄືສ້າງເຈົ້າມາ ມື້ອື່ນພຸ້ນບໍ່ ເພິ່ນຕີໄກ່ ມື້ນີ້ບໍ່ ຈັກເບິ່ງ ເຈົ້າໄປກິນຫຍ້າ ເຈົ້າໄປກັບຍອດກັບແຂງເລີຍ. ໃນຕອນນີ້ເພິ່ນຈະມາຈັບໄກ່ໄປຕີ ເພິ່ນຈະເລືອກຫ້າໂຕ. ໄກ່ໂຕນັ້ນພວມຫ້າວ ໄກ່ໂຕນີ້ໄກ່ນ້ອຍ. ກິນຈົນລະທາງ. ໄດ້ແລ້ວບໍ່? ເປັນໄງບໍ່ແຫ້ງ? ຢາກໄດ້ເປຽບໄປ ຢ່າມັນຫົວທາງນີ້ເດີ ຫັ້ນຍາພໍ່ເຖົ້າ ມັນເປັນຫົວໝ່ອງນີ້ ຫົວໝ່ອງນີ້. ພວກຫົວໂຕບອນນັ້ນເນາະ. ແຮງຫົວ. ໃສ ເຂົາເຈົ້າໄປຈັ່ງໃດມາຈັ່ງໃດ ມັນຊິໄປລັກຂອງເຂົາ. ໂອ້ຍ ບໍ່ ບໍ່ມີ ບໍ່ມີ ມາກວດເບິ່ງກ່ອນ ກວດມານຳກັນ ຊິໄປລັກຂອງເຂົາ. ບໍ່ມີໃຜເປັນຫຍັງເດ້ ນັ້ນ ນີ້ໂຕເກ່ງ ນີ້ ຈັ່ງໃດຈັ່ງວ່າພໍ່ຫົວອີ່ນາງເນາະ ພໍ່ບໍ່ໄດ້ລັກ ສະມາຊິມາຢູ່ນີ້ ຫ້ວຍ ແນວຢາກ ກໍມາຈາກ ກໍມາຈາກ ຢ່າຊິໄປລັກ. ມາ ທ່ານໄດ້ກິນນະເນາະ. ກິນຫຼາຍເດີ ຍ່າບໍ່ເອົາເມືອເດີ ບໍ່ໄດ້ເອົາເມືອໃດ ບໍ່ໄດ້ບໍ່ເຂົ້າກັນເດ້. ແມ່ນ ອັນນີ້ຕ້ອງແມ່ນ ລັກມາຕ້ອງປັ່ນກັນ. ແມ່ນ ມັນຫັນເດີ ພໍມາຈູບກ່ອນນີ້ໄວ້ບໍ່ ເຊບ ໃຫ້ເພິ່ນຈູບກ່ອນ ເຊບຊິຊົມໃຫ້ເອົາ ໄວ້ໄປກິນກ່ອນຕົວະ ວ່າຈະມາກິນນ້ຳເດ້ ຂະໜົມກະດຽວ ເອົາພໍ່ມຶງ ກະຢ້ານຫຳໝາເສຍຢູ່ເນາະ. ເຊບ ຊົມໃຫ້ເອົາ ເຈົ້າບໍ່ເວີຍ ຂ້ອຍເວີຍໄດ໋ ເວີຍ ເວີຍ ຂ້ອຍ ໄມ້ໃຫ້ເດີ ປ້າໄວ້ເດີ ຢ່າຟ້າວກິນ ຊົມສາກ່ອນຕິ ໂອ້ຍ ລະວ່າເຫັນວ່າເຮືອນເຈົ້າຂອງ ຕຶກເອົາ ຕຶກເອົາ. ຟັງໜ້າຟັງຫຼັງແດ່ ປ້າໜ້ານ້ຳກະປິນະບໍ່ນະ. ກິນແບບບໍ່ປາກບໍ່ຕີງເນາະ ກິນເບິດຈັ່ງໃດກິນປາກກໍມີເດີ. ແມ່ກໍຫິວແລ້ວ ໃຫ້ຂ້ອຍພາກິນເຫຼົ້າສາໂທນຳເຈົ້າແດ່. ຢ່າ ຂໍກິນແຕ່ເຫຼົ້າ ໂອ້ ເຈົ້າຊິສົ່ງຄືນ. ແມ່ນາງ ແມ່ນາງ ໂອ້ຍ ໂອ້ ຈະແມ່ນແຮມຄັກ ມັນຄັກເດ້. ກິນເມົາອາກີ ໂອ້ຍ ມັນຄັກ ເພິ່ນກະແຮມແລ້ວເວີຍ. ໂອ້ ຄັກອີ່ຫຼີ. ໃຫ້ບັກໝໍມາ ມຶງເອົາຊິແຮມໆຫັ້ນນະ ອັນຕົບມືເຄືອກເຄືອກ ມັນເອົາລະເບີ ໂອ້ຍ. ແອມ ຕານີ້ໄດ້ຈັກໂຕ ນາງໄປເອົາແມ່ ບໍ່ກິນ ນາງໄມ້ໄປເອົາມາແດ່ ວ່າເຮີ້ຍ ນາງໄມ້ ເອົາແລ້ວ ຄືສະພາບຂອງພີ່ນ້ອງເດີ ເອີຍ ແມ່ເອີຍ. ໝໍແຂນບໍ່ເຫັນຮູແຂນ. ສີ່ປ້າຊຸມກັນອີກບໍ່? ສີ່ປ້າຊຸມກັນໝົດ. ເອົາມາ ມາຊຸມກັນນະເວີຍ. ແຊບດີປ້າ ປ້າເອີຍ ພໍ່ເຖົ້າແຊບ. ແຊບດີຕາ ແມ່ນດີວ່າໜ້ອຍຈະໄດ້ເງິນຕ້ອງແມ່ນໂອ້ເນາະ ຕ້ອງກໍໄດ້ ເພາະມັນແມ່ນມັນກໍບໍ່ເຫັນ. ພໍ່ແອນເດ້ເນາະ. ເອົ້າ ວ່າຍັງຕິດຄໍບໍ່? ມັນແອມ ບໍ່ມີແນວຫຍັງຕິດຄໍ. ຄັກຫຼາຍບໍ່? ຈັ່ງແອມ. ສົ່ງມາກໍເຮັດເປັນຂັ້ນເປັນຂັ້ນ ເຈົ້າເອີ້ນໃສ່ມັນຊິໄດ້ຍິນ. ປີນ້ອຍສົ່ງມາຕິ. ໃຜຢາກຫຍັງກໍປີນ້ອຍສົ່ງມາ. ໂຍນເປັນໂຍນເນາະ ລູກພໍ່ເນາະ ໂຍນເປັນໂຍນເອີຍ ຊິແມ່ນສາດສຽງໂຍນເດ້ ຍາມພໍ່ເຖົ້າ ຈັ່ງວ່າລົງ ຈັ່ງວ່າລົງໂຍນນີ້ ຄືໂພດແທ້ເນາະ. ແມ່ເພິ່ນກິນຈີ່ປາມາຄັກຕິ ມັນແຊບເລີຍເນາະ ແຊບ. ໂອ້ຍ ນາງເອີຍ ເຫັນວ່າຫົງລົງນາ ຢ່າວ່າຫົງຢາກກິນເຂົ້າ ເຈົ້າເດີນາງເດີ ຫົງຫາກລົງຫຼິ້ນນ້ຳ ຂໍໃຫ້ເຈົ້າດວງໃຈໄດ້ເດີແຟນເອີຍ. ມ່ວນ ມັນຈະໄດ້ມ່ວນແຮງອັນນີ້ ນີ້ນະ ກໍເກົ່າໆ ຈະເປັນແນວນີ້ ນາງເອີຍ ໃຜວ່າຕົກນ້ຳແຈ້ງເນີ ເມືອເໜືອຈັກເທື່ອແລະນໍແພງເອີຍ. ຕູບສູບ ເກີກມາຄັກນີ້ ປາມາງັດ ແລ້ວວ່າເຮືອກະເໝັນດັງ ວາງລົງແມ່ນ້ຳໃຫຍ່ ຜູ້ໃດຊາຍເອີຍ. ຊິໄດ້ກົດໃສ່ໂຄ ຊິໄດ້ໂງ່ໃສ່ແກ້ມ ຕຳນ້ອຍ ອັນນີ້ເດີ ອັດລົງເຟສເດີ. ເດີໆ ກ່ອນຄ່ອຍນອນສະຫງັດງຽບແລ້ວແດ່ນາງເອີຍ ບັດວ່າສຽງໄກ່ຜູ້ແຈ້ກັນຢັນ ຈະສົ່ງພອນແລ້ວເດ້ນາງເອີຍ. ໄດ້ໂຈະໂຈະໄວ້ ໂຈະນິທານໄວ້ກ່ອນ ບັດວ່າກ່ອນໜ້າພຸ້ນ ຍັງຊິກວ້າງຈະຂົວຫຼັງແລ້ວເດ້ນາງ. ເຮັດ ເຈົ້າບໍ່ໄດ້ເຮັດ ກໍໃຫ້ຟັງ ຍັງບໍ່ລົງກ່ອນ ກ່ອນມັນນະ ຟັງວ່າບ້ານພະລິງເອີຍນະ ໂອ້ຍ ຟັງນາງບ້ານພະລິງເອີຍ ໂອ້ຍ ບ້ານພະລິງເອີຍນະ. ໂອ້ຍ ຟັງເດີ ໂອ້ຍ ແມ່ນ ກໍເຮັດກໍເຮັດ. ປ້າກ່ອນກາງນອນກາງຫາ ປ້າລະກ່ອນກະຕົ້ມຫຼອກໄວ້ເອີນ ມ່ວນຢູ່ບໍ່? ມ່ວນ. ໄປ ກັບບ້ານເຮົາໄປ. ເມົາແລ້ວບໍ່ຫັ້ນ? ໂອ້ຍ ເມົາແລ້ວ. ນັ້ນ. ໂອ້ຍ ແມ່ແຊະ ແມ່ສຽງອີແຮມນະ ກາຍໄປແລ້ວຕິ ມີແຕ່ອັນ ໂອ້ຍ ເອົາແມ່ຄັກໆ ເອົາແມ່ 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 ກົດ ເອົາແມ່ ກົດ ເອົາແມ່ ກົດ ເອົາແມ່ ແມ່ຕະໂກດຍັງບໍ່ທັນໄດ້ຍິນຢູ່ ເມົາອີ່ຫຼີແລ້ວປະຈັກ ແມ່ຕະໂກດຍັງບໍ່ທັນໄດ້ໂຊມກັນຢູ່ບໍ່? ຂອງຕອນ. ມີຫຍັງເດ້ນີ້. ບໍ່ເຫັນ.